ຄອບຄົວເພິ່ນເດີ. ເບິ່ງແລ້ວກໍໂຄດສົງສານທາງຄອບຄົວເນາະ ແມ່ກະຈົນຢູ່ບໍ່ໄດ້ກິນບໍ່ເປັນນະ ຍ້ອນຄິດຮອດລູກ ສົງສານລູກເນາະ. ພໍ່ແມ່ລ້ຽງມາພາໃຫຍ່ເນາະ ບໍ່ໄດ້ແມ່ນງ່າຍໆ ທຸກຄົນເອີຍ ລ້ຽງແບບທະນຸຖະໜອມ ແຕ່ບັກຕ້ອມເອົາມາຢ່ຳຢີທຸກຄົນ ເຫັນແລ້ວກໍໂຄດສົງສານທາງຄອບຄົວນະ. ປາດ ໄປເຮັດກັນໄດ້ລົງຄໍເນາະ ຄົນທັງຄົນນະ ຂະໜາດວ່າສັດເນາະ ວ່າຈະເປັນກົບເປັນປາ ຊິຕີຊິຂ້າກັນຍັງທັງຍາກນະທຸກຄົນ ຍັງຄິດນ້ອຍຄິດໃຫຍ່. ອັນນີ້ຄົນແທ້ໆ ເມຍໂຕເອງແທ້ໆນະ ກໍຍັງຂ້າໄດ້ລົງຄໍທຸກຄົນ ໂຄດອຳມະຫິດເດີ ໂຄດຈິດໃຈຂອງຄົນເນີ້ຍ ໂຄດອັນນັ້ນເລີຍນະ ໂຄດຕ່ຳເລີຍ. ປາດໂທ້ ບ່າວລຳເຫັນແລ້ວກໍຍັງແບບໂຄດຫົດຫູ່ໃຈອະ ບໍ່ຄິດເລີຍວ່າມັນຊິເຮັດຂະໜາດນີ້ທຸກຄົນ ກໍໂພດອີ່ຫຼີນະ. ຝາກກົດໄລກົດແຊນຳນະພີ່ນ້ອງ ເພາະວ່າຄລິບນີ້ມັນກໍເປັນຄລິບທີ່ແບບສະເທືອນໃຈແຮງເນາະ ເພາະວ່າທຸກຄົນຫຼາຍໆຄົນກໍໜຶ່ງຄັ້ງໃນຊີວິດເນາະ ກໍຢາກມີຄູ່ຄອງທີ່ດີນະ. ບາງຄົນກະໄດ້ດີເນາະ ບາງຄົນກະໄດ້ມາກະແບບນີ້ແຫຼະທຸກຄົນເນາະ ມັນກະຂຶ້ນກັບບຸນວາສະໜາຂອງເຮົາອີກ. ຈັ່ງໃດກໍຂໍເປັນກຳລັງໃຈໃຫ້ກັບທາງຄອບຄົວເນາະ ພໍ່ແມ່ ອ້າຍເອື້ອຍນ້ອງເນາະ ເຫັນແລ້ວກະບາງທີກະຈົນນ້ຳຕາຊຶມນຳນະ. ເປັນເຫດການທີ່ແບບບໍ່ຄາດຄິດ ເປັນເຫດການທີ່ແບບຫົດຫູ່ໃຈແຮງທຸກຄົນ. ອັນນີ້ບ່າວລຳກໍເຊື່ອວ່າກໍຍາກທີ່ຈະທຳໃຈໄດ້ນະ ເພາະວ່າມັນເປັນແບບ ເປັນຄືຈັ່ງຄວາມຝັນນະ ເທົ່າທີ່ບ່າວລຳເບິ່ງແລ້ວກໍຍັງຄິດນຳເລີຍນະ ແບບທຸກຢ່າງມັນເປັນແບບຄືຄວາມຝັນ ເພາະວ່າມັນເກີດຂຶ້ນໄວແຮງ ແລະ ເປັນເຫດການທີ່ແບບວ່າບໍ່ມີຜູ້ໃດຢາກໃຫ້ເກີດເລີຍ. ປາດ ບ່າວລຳກໍຍັງງຶດນຳຄົນທີ່ລົງມືຂ້າ ກໍຄືເປັນຜົວນະ ລົງມືເນາະ ຫັນເມຍຕົວເອງ ທຸກຄົນ ກິນຢູ່ນຳກັນມາຕັ້ງຫຼາຍຟ້າຫຼາຍປີ ກັບມາທຳກັນໄດ້ລົງຄໍທຸກຄົນ. ເບິດຮັກກໍຄວນທີ່ຈະສົ່ງຄືນພໍ່ແມ່ເຂົາ ເຂົາ ລູກມີພໍ່ມີແມ່ ມີອ້າຍເອື້ອຍນ້ອງ ກໍຄວນທີ່ຈະສົ່ງຄືນເຂົາ ບໍ່ສົມຄວນທີ່ຈະມາຂ້າແກລ້ງກັນແບບນີ້ ມັນບໍ່ສົມຄວນ. ຖ້າຖືກກັບຕົວເອງເດ ຊິຄິດຈັ່ງໃດ ຊິເປັນຈັ່ງໃດເນາະ? ອັນນີ້ກໍຄວນຄິດທຸກຄົນ ແມ່ ເຫັນແມ່ແລ້ວກໍສົງສານເນາະ ທັງຮ້ອງທັງໄຫ້. ປາດໂທ້ ຂໍໃຫ້ໄປສູ່ສຸຄະຕິເດີເນາະ ກໍຂໍເປັນກຳລັງໃຈໃຫ້ກັບທາງຄອບຄົວ ພໍ່ແມ່ເອື້ອຍນ້ອງເນາະ ຈັ່ງໃດກໍສູ້ໆເນາະ ສູ້ຕໍ່ໄປຫັ້ນລະ ເພາະວ່າເລື່ອງແບບນີ້ເນາະ ເກີດຂຶ້ນກັບໃຜກໍບໍ່ດີດອກ ແລ້ວກໍບໍ່ມີຜູ້ໃດຢາກໃຫ້ເກີດ ແຕ່ງຶດນຳຄົນທີ່ເປັນຜົວຫັ້ນລະ ເຮັດໄດ້ຈັ່ງໃດເນາະ ລົງມືຫັນເມຍຕົວເອງຈົນເປັນຊິ້ນເນາະ ທັງເບິດກໍພໍດີເຈັດຖົງພໍດີທຸກຄົນ ປາດ ເຮັດໄດ້ລົງຄໍ.